ມາໄດ້ເຫັນຄອມເມັນຕົວນີ້ພີ່ນ້ອງ ກະຂໍອອກມາເວົ້າແດ່ຈັກເລັກຈັກນ້ອຍພີ່ນ້ອງເນາະ ເພື່ອນມະນຸດຮ່ວມໂລກຄືກັນ. ຂໍໂທດຂໍອະໄພ ເຮັດອັນໃດບໍ່ເຂົ້າຫູເຂົ້າຕາ ພີ່ນ້ອງ FC ກໍໄດ້ພີ່ນ້ອງເອີຍເນາະ. ບ່າວບັດກໍບໍ່ໄດ້ໄປເຮັດໃຫ້ໃຜເດືອດຮ້ອນ ເວົ້າງ່າຍໆຊະເນາະ. ແລະທາງບ່າວບັດເອງ ພີ່ນ້ອງເອີຍ ກໍບໍ່ໄດ້ອວດລ່ຳອວດລວຍຄື FC ວ່າດອກເນາະ. ແຕ່ວ່ານີ້ເປັນຄອມເມັນ ບ່າວບັດກໍຊິຂໍເວົ້າເລັກນ້ອຍເນາະພີ່ນ້ອງ. ເພິ່ນເວົ້າວ່າ ເພິ່ນລໍເບິ່ງບັດໄຟແນນມາເອົາຄືນ ເພິ່ນວ່າເພິ່ນຊິຖ້າຫົວຈົນພັນແຫ້ງ ນະ ຄວາມໝາຍເນາະ. ເມັ້ນໜຶ່ງນະ ມັນສະເທືອນໃຈ ກໍເລີຍໂທໄປຫຼິ້ນນຳເຈົ້າຊັ້ນດອກ. ອ້າວ ໂທ ເຈີຄອມເມັນສະເທືອນໃຈ ໄປໂທມາຫາບ່າວຈິດ ບ່າວຈິດຊ່ອຍຫຍັງໄດ້ເດ້ບາດ. ບໍ່ ເພິ່ນເມັ້ນວ່າ ໂອ້ຍ ພວກດາວລົດຫຼູ ເພິ່ນວ່າອອກມາອວດລ່ຳອວດລວຍ ຈັກໜ້ອຍໄຟແນນເຂົາມາຍຶດຄືນ ເພິ່ນວ່າ ກູຊິຖ້າຫົວຂວັນນະ ເພິ່ນເວົ້ານະ. ແບບນັ້ນບໍ່? ແມ່ນ ຂ້ອຍລະໂທຖາມເຈົ້າວ່າ ເຈົ້າດາວລົດມາ ເຈົ້າດາວອອກມາອວດລ່ຳອວດລວຍບໍ່ນະ ຫຼືວ່າໃດ? ພີ່ນ້ອງເອີຍ ໂດຍ ເປີດພາບຂຶ້ນມານີ້ກະຕອນເຊົ້າ ພີ່ນ້ອງເອີຍ. ທາງບ່າວບັດເອງກະໄດ້ເຈີຄອມເມັນໜຶ່ງ ພີ່ນ້ອງເອີຍ ທີ່ທຳໃຫ້ບໍ່ສະບາຍໃຈ ແລະກະຮູ້ສຶກບໍ່ດີປານໃດເນາະ. ກ່ອນອື່ນກໍຕ້ອງຂໍກາບທັກທາຍສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີພີ່ນ້ອງເນາະ. ເປີດພາບມານີ້ຕອນເຊົ້າ ກໍຍັງບໍ່ໄດ້ໄປທາງໃດ ມື້ນີ້ກໍວັນທີ 21 ບໍພີ່ນ້ອງ ວັນອາທິດພີ່ນ້ອງເອີຍເນາະ. ເດືອນສຸດທ້າຍແລ້ວຂອງອັນປີນີ້ ຈັກໜ້ອຍກໍເບິດເດືອນລະ. ບ່າວບັດໄດ້ໄປອ່ານເຈີຄອມເມັນໜຶ່ງພີ່ນ້ອງ ບ່າວບັດນີ້ດາວລົດຫຼູອອກມາອວດລ່ຳອວດລວຍ ນີ້ເດ້ພີ່ນ້ອງ ຊິໃຫ້ເບິ່ງ ອວດລ່ຳອວດລວຍ ໄປໂອ້ອວດ ເພິ່ນວ່າ ຫຍັງປະມານນັ້ນລະພີ່ນ້ອງເອີຍ. ໂອ້ເນາະ ຄັນວ່າບ່າວບັດອວດລ່ຳອວດລວຍ ບ່າວບັດຄືຊິບໍ່ດາວດອກພີ່ນ້ອງເອີຍ. ບ່າວບັດຄັນລວຍ ບ່າວບັດຄືຊິບໍ່ໄປວາງດາວໜ້ອຍນ້ອຍດອກ ຊິຊື້ເອົາໂລດ ເຮືອນກໍຊິປູກະໂລເອົາໂລດ ບໍ່ປ່ອຍໃຫ້ຢຽບຂີ້ເຖົ້າຕິດໝອກກັນໂພນກັນໂພນ ຂີ້ດິນຂີ້ດອນແບບນີ້ດອກພີ່ນ້ອງເອີຍ. ເມຍບ່າວບັດກໍຊິບໍ່ໃຫ້ນັ່ງຍີເຄື່ອງດອກ ຊັກເຄື່ອງກໍໄດ້ ຊື້ມາໃຫ້ເມຍໂລດ. ອັນນີ້ບ່າວບັດກໍຍັງເປີດເຜີຍຢູ່ວ່າບໍ່ໄດ້ລວຍ ເຮືອນກໍພໍໄດ້ຢູ່ ຫຼົບຊົນຝົນຊົນແດດພີ່ນ້ອງ. ເປັນຫຍັງຈຶ່ງດາວລົດອອກມາ ກໍຄືຕອນນັ້ນເນາະ ລົດຮຸ່ນໃດພໍ ລົດມັນເກົ່າແຮງ ລົດຕັ້ງແຕ່ປີ 92 93 ລົດຮຸ່ນໃດຫັ້ນນະ ມັນລະບາດຕິດໄດ້ບາດບໍ່ ໄປແລ້ວມັນຊອກນຳທົ່ງນຳທາງ ກໍເລີຍດາວລົດອອກມາປົວພໍຕອນນັ້ນນະ. ແລ້ວບ່າວບັດໄດ້ມາເຫັນຄອມເມັນນີ້ແລ້ວ ບ່າວບັດຄິດ ວ່າຄົນເຮົານີ້ຕ້ອງບໍ່ໃຫ້ກຳລັງໃຈກັນເນາະ ທັງໆທີ່ເຮົາກໍທຳໜ້າທີ່ທຳງານສຸຈະລິດ ຫາເງິນຫາຄຳ ພີ່ນ້ອງເອີຍ ເຮົາກໍບໍ່ໄດ້ໄປບຽດບຽນໃຜ. ດາວລົດມາກະເພື່ອແກ່ເຄື່ອງໄປຂາຍແດ່ ເປັນສະພານບຸນໃຫ້ຜູ້ໃຫຍ່ເພິ່ນແດ່ ເວລາເພິ່ນໃຊ້ຊື້ເຂົ້າຊື້ນ້ຳໄປໃຫ້ຜູ້ນັ້ນຜູ້ນີ້ ເຮົາກະເອົາລົດເຮົາແກ່ໄປ ເຮົາຫາ ສົມມຸດເຮົາຫາໄດ້ ເຮົາກໍໄປຜ່ອນ ສົມມຸດເຮົາຫາບໍ່ທັນອີ່ຫຼີເນາະ ໃນຍາມທີ່ມັນຈຳເປັນສຸກເສີນອີ່ຫຼີ ເວົ້າງ່າຍໆຊະ ຈຳເປັນອີ່ຫຼີ ຖ້າເກີດວ່າແບບຄອມເມັນນີ້ເນາະ ແບບໄຟແນນມາເອົາຄືນ. ກໍປ່ອຍໃຫ້ເພິ່ນມາເອົາຄືນຕາມເວນຕາມກຳຊະພີ່ນ້ອງເອີຍ. ເຮົາກໍບໍ່ໄດ້ອວດລ່ຳອວດລວຍ ລໍຫົວເລາະຫົວຈົນແຂ້ວເຈິງຈົນອັນນັ້ນ ໃຫ້ສົມໃຈຜູ້ທີ່ລໍຊ້ຳລໍຢຽບຊະພີ່ນ້ອງເອີຍເນາະ. ຄິດວ່າບ່າວບອດອວດລວຍກໍໄດ້ຫັ້ນນະ. ບ່າວບອດນະລວຍແຮງອີ່ຫຼີຕອນນີ້ ລວຍແຮງພີ່ນ້ອງເອີຍ. ເຮືອນກໍມື້ນີ້ກ້ຽງ ເບິ່ງຊິເລາະຖ່າຍເບິ່ງນີ້ ເວົ້າ ປາດໂທ້ ພີ່ນ້ອງເອີຍ ມື້ນີ້ປູກະໂລເຫຼື້ອມມາບໆ ອັນນີ້ກະສາດກະບັກໃໝ່ ລວຍແຮງ. ໂອ້ ໜ້າເຮືອນວາງນັ່ງຫຼິ້ນກະກໍ່ສ່ຳຄະລືຫາດ ທາສີເງົາ ພີ່ນ້ອງເອີຍ. ເຮືອນສົມໃຈ FC ຜູ້ທີ່ຢາກວ່າແລ້ວ ພີ່ນ້ອງເອີຍ. ຫັ້ນເດ້ ເຫຼື້ອມມາບໆ ເຮືອນບ່າວບອດ. ນີ້ລະພີ່ນ້ອງເອີຍ ບ່າວບອດຊິຖ່າຍໃຫ້ເບິ່ງ ມັນສົມກັບ FC ເວົ້າຢູ່ບໍ່ຫັ້ນນະ. ອັນນີ້ກໍໄດ້ ເມຍກໍຊັກຜ້າແຕ່ລະມື້ ດຽວລາວກອງໄວ້ຊັກອີກແລ້ວນີ້ ບໍ່ແມ່ນແນວອື່ນໄດ໋ນີ້. ເອົາມາກອງໄວ້ແຈຫ້ອງນ້ຳແລ້ວ ມັນໄດ້ ລາວມາແຕ່ຂາຍເຄື່ອງ ລາວກະນັ່ງຊັກ ຊັກໂດຍມື. ລວຍແຮງອີ່ຫຼີພີ່ນ້ອງ ຄົນລວຍເຂົາເຮັດກັນແບບນີ້ແຫຼະ. ລາວໄປຂາຍເຄື່ອງແລ້ວ ເມຍບ່າວບອດນະ ໄດ້ມື້ລະເລັກລະນ້ອຍກໍມາຕື່ມກັນ. ບ່າວບອດກໍກຳລັງຕຽມຊິໄປຄືກັນ. ນີ້ ລາວເອົາລົດຊາເລັ້ງ ລົດຈັກສາມຕີນນະໄປພີ່ນ້ອງເອີຍ. ນັ້ນເດ້ ອັນນີ້ກໍບ່າວບອດດາວລົດຄັນນີ້ແຫຼະອອກມານະ ເພິ່ນວ່າອວດລ່ຳອວດລວຍນະພີ່ນ້ອງເອີຍ. ເຮັດແນວໃດລະພີ່ນ້ອງ ມັນຢາກໄດ້ ຄົນເຮົາກໍໄດ້ ຄັ້ງໜຶ່ງໃນຊີວິດ. ຖ້າເກີດວ່າມີຜູ້ຢາກເອົາຄືນອີ່ຫຼີ ເຮົາບໍ່ມີປັນຍາຜ່ອນແລ້ວ ກໍໃຫ້ເພິ່ນເອົາຄືນຊະ ອາຍຊາວໂລກກໍຢ່າມັນພີ່ນ້ອງເອີຍ. ມັນຈຳເປັນລະເດ້ ເຮົາອວດລວຍຖ້າຫົວເລາະ. ແຕ່ຖ້າເກີດວ່າບ່າວບອດຍັງຢູ່ດີມີແຮງຢູ່ນີ້ ບ່າວບອດຫາເງິນໄດ້ຢູ່ ສົມມຸດວ່າຫາເງິນຫາຄຳໄດ້ ພໍມີພໍກິນນີ້ ບ່າວບອດຊິບໍ່ໃຫ້ເອົາຄືນດອກພີ່ນ້ອງ. ຄັນສົມມຸດວ່າເພິ່ນເອົາຄືນອີ່ຫຼີກະຈຳເປັນລະພີ່ນ້ອງເອີຍ. ໄຟແນນກໍ ບ່າວບອດເວົ້າອອກມາ ເວົ້າຄລິບນີ້ກໍບໍ່ໄດ້ມີເຈດຕະນາຫຍັງດອກພີ່ນ້ອງເອີຍ. ຢາກໃຫ້ FC ເບິ່ງວ່າ ຄົນເຮົາມັນມີຜູ້ຮັກ ແລະກໍຜູ້ຊັງ ແລະກໍຜູ້ບໍ່ຫວັງດີ ຜູ້ຖ້າຢຽບ. ເວົ້າງ່າຍໆຊະ ເມຍບ່າວບອດກໍໄປຂາຍເຄື່ອງ ລູກກໍເອົາເມືອໄວ້ນຳຍ່າ ພໍ່ປູ່ກໍຫາກໍຕາຍໄປ ຍ່າລາວກໍຢູ່ນຳລູກນຳຫຼານແຫຼ້ວ ພີ່ນ້ອງເອີຍ. ເຫັນແລ້ວບໍ່ບາດນີ້ ບ່າວບອດລວຍແຮງ ເປັນໜີ້ກໍ 800,000 ບາດ ດຽວນີ້ເປັນໜີ້ລົດ ລວຍແຮງອີ່ຫຼີ. ເຮືອນກໍເຫຼື້ອມມາບໆ ທາສີ ໜ້າບ້ານນະຍັງກວ້າງ ບ່ອນນັ່ງຫຼິ້ນເປື້ອ ບ່ອນຮັບແຂກ. ທີ່ບ່າວບອດເວົ້ານີ້ກໍບໍ່ແມ່ນເວົ້າຫຍັງດອກ ເວົ້າດ້ວຍຄວາມນ້ອຍໃຈບ່າວບອດເອງນີ້ລະພີ່ນ້ອງເອີຍ. ບໍ່ເໝາະສົມກໍຂໍໂທດຂໍອະໄພທາງ FC ພີ່ນ້ອງເບິດທຸກຄົນເດີພີ່ນ້ອງ. ບ່າວບອດອ່ານແລ້ວກໍ ແມ່ນວ່າຖ້າບໍ່ມັກຂີ້ໜ້າກັນເນາະ ສົມມຸດວ່ານະ ຖ້າບໍ່ມັກຂີ້ໜ້າກັນແລ້ວກໍໃຫ້ຢູ່ເຊີຍໆ ບໍ່ຕ້ອງເມັ້ນຕ້ອງຫຍັງ ມັນຈັ່ງບໍ່ສະເທືອນຄວາມຮູ້ສຶກ ກຳລັງໃຈກັນຫັ້ນນະພີ່ນ້ອງ. ແຕ່ໄດ້ອ່ານແລ້ວແບບມັນສະເທືອນແບບແນວໃດແນວໜຶ່ງ ກໍຄືດູຖູກກັນກະດະກະດໍຫັ້ນນະ ທັງໆທີ່ເຮົາບໍ່ໄດ້ໄປເຮັດຫຍັງໃຫ້ເພິ່ນເດືອດຮ້ອນ. ເວົ້າງ່າຍໆຊະ ເຮົາບໍ່ໄດ້ໄປເຮັດຫຍັງໃຫ້ເພິ່ນເດືອດຮ້ອນຫຍັງເລີຍ. ຄັນແມ່ນວ່າເຮົາໄປອິດສາທາບຽດ ເຮັດໃຫ້ເພິ່ນເດືອດຮ້ອນຈັ່ງຊັ້ນຈັ່ງຊີ້ ຈັ່ງມາວ່າກັນ. ບ່າວບອດກໍຊິບໍ່ໄດ້ຢາກຮ້າຍພີ່ນ້ອງ. ອັນນີ້ກໍຢາກຮ້າຍບ່ອນທີ່ວ່າ ບໍ່ໃຫ້ກຳລັງໃຈກັນແລ້ວຍັງມາຫາຖ້າຢຽບກັນນະນະ ຖ້າຢຽບແລ້ວລໍຖ້າຫົວຂວັນ. ຄົນເຮົາຖ້າແຕ່ຫົວຂວັນຊ້ຳເຕີມກັນນີ້ບໍ ມະນຸດ ມະນຸດຮ່ວມໂລກກັນຫັ້ນນະ ຖ້າແຕ່ຢຽບຫົວຂວັນກັນນີ້ບໍ ຄວາມໝາຍນະ ບໍ່ໄດ້ຄິດຊິຊ່ອຍຊູເບິ່ງຄລິບ ແລ້ວກົດໄລ້ເບິ່ງໂຄສະນາໃຫ້ກັນແດ່ບໍ? ກໍຄືຄລິບທີ່ເຮົາຖ່າຍທະເລາະກັນກັບອ້າຍຄຳໄພ ອ້າຍຄຳໄພລາວພັດເປັນຄົນທີ່ມັກເວົ້າດັງເວົ້າຫຼາຍ ອັນນີ້ກໍບໍ່ແມ່ນວ່າເວົ້າໃຫ້ລາວດອກເນາະ ຂີ້ນ້ອຍໃຈວ່າໝູ່ບໍ່ຊວນກິນລາບງົວຈັ່ງຊັ້ນຈັ່ງຊີ້. ມື້ວານນີ້ນະ ບ່າວບອດຊິເວົ້າໃຫ້ຟັງເດີ ໄປບ້ານປ້າວອນນະ ເພິ່ນນະເປັນກະເພາະ ເພິ່ນລະບໍ່ກິນ ເພິ່ນວ່າ ແຕ່ບ່າວແອນນະກໍໄປຄືກັນ ໄປພໍ້ລາບງົວບ່າວແອນສະຕູດິໂອ ເພິ່ນໄປແລ້ວເພິ່ນກໍກິນ ແລ້ວເວົ້າກັບບ່າວແອນນັ້ນ ບ່າວແອນໜ້າດ້ານແຮງ ໝູ່ບໍ່ຊວນມາກິນກໍກິນນະ ແລ້ວຂ້ອຍລະຢາກຫົວ ໃຫ້ເວົ້າອອກມາໄດ້ຈັ່ງໃດນະ ໃຫຍ່ແລ້ວກະຫັ້ນນະ ຂ້ອຍລະກໍບໍ່ໄດ້ຄຽດໄດ້ຮ້າຍລາວດອກ ແຕ່ວ່າມັນບໍ່ແມ່ນແນວເວົ້າຫັ້ນນະພີ່ນ້ອງ. ແລ້ວລາວລະບໍ່ກິນ ອ້າຍຄຳໄພນະ ຍ້ອນວ່າຄຽດ ໝູ່ບໍ່ຊວນ ມື້ນັ້ນກໍຄຽດບ່າວຈ້ອຍ ວ່າບ່າວຈ້ອຍບໍ່ຊວນໄປກິນລາບງົວວັນຫັ້ນໝໍ ມັນຊວນຂ້ອຍ ເພິ່ນວ່າຄຽດບ່າວຈ້ອຍອີກ ໄລ່ເວົ້າບ່າວຈ້ອຍວ່າຕົວເອງຖືໄກ່ຈັ່ງຊັ້ນຈັ່ງຊີ້. ເວົ້າມາລະອຸກ ອັນນີ້ກໍໄດ້ພີ່ນ້ອງ FC ລະບໍ່ເຂົ້າໃຈວ່າທະເລາະກັນແຕ່ເລື່ອງລາບງົວຈັ່ງຊັ້ນຈັ່ງຊີ້ ມັນບໍ່ແມ່ນແນວນັ້ນ ຢາກອະທິບາຍໃຫ້ເພິ່ນເຂົ້າໃຈ ອັນນີ້ກໍໄດ້ແຕ່ລະທ່ານເນາະ. ເອົ້າ ພີ່ນ້ອງເອີຍ ຄລິບນີ້ກໍຊິບໍ່ໄດ້ຖ່າຍຍືດຍາວ ຊິໄດ້ຈົບຄລິບລົງສ່ຳນີ້ກ່ອນພີ່ນ້ອງ. ບ່າວບອດກໍເຫງົາຫຼາຍພີ່ນ້ອງເອີຍ ກໍຄືເຄື່ອງຂອງວ່າຊິໄປແຈກ ດຽວລໍບ່າວໂອລີເຮັດເຮືອນປ້າວອນແລ້ວກ່ອນພີ່ນ້ອງເອີຍ ບໍ່ດົນດອກ ກໍຄືມີແລ້ວເຄື່ອງທີ່ໄປແຈກຢູ່ໃນຫ້ອງ ແລ້ວເຮົາໃສ່ຖົງໄວ້ແລ້ວ ເຮົາແຍກໄວ້ເປັນຖົງເປັນຖົງ ແລ້ວເຮົາກໍບໍ່ໄດ້ມີເວລາໄປແຈກ ແລ້ວເຮົາກໍແຈກເປັນບາງສ່ວນແລ້ວ ໄປໃຫ້ຄອບຄົວເອື້ອຍຕີຜູ້ທີ່ຂາດເຂີນ ແລ້ວກໍສາວແຕງອ່ອນ ແລ້ວກໍຄອບຄົວໄຟໄໝ້ຢູ່ບ້ານນາຄູໃກ້ນີ້ ເປັນຊຸດສີ່ຊຸດບໍ ແລ້ວກໍຜ້າຫົ່ມສອງຜືນ ໄຟໄໝ້ ຕົນເພິ່ນ ເພິ່ນໄໝ້ເບິດກວ່າອັນ ແລ້ວກໍໄປໃຫ້ເອື້ອຍຕີ ແລ້ວກໍລູກລາວຫັ້ນ ຈັກຊຸດ ໜຶ່ງ ສອງ ສາມ ສີ່ຊຸດນີ້ແຫຼະ ນັ້ນກໍໄດ້ເບິດປະມານ 10 20 ຊຸດແລ້ວນະ ແລ້ວກໍເອົາໄປໃຫ້ສາວແຕງອ່ອນລູກລາວນີ້ ຜູ້ລະຊຸດ ນັ້ນກໍໄດ້ ຊຸດກັນໜາວຫັ້ນລະພີ່ນ້ອງເອີຍ. ເຮົາກໍເອົາໄປໃຫ້ຜູ້ທີ່ຂາດເຂີນຫັ້ນລະ ເວົ້າງ່າຍໆຊະເນາະ ເປັນເງິນຂອງອ້າຍສົມປະດິດເພິ່ນ ເພິ່ນໃຫ້ອັນນັ້ນ ແລ້ວກະສ່ວນຂອງເອື້ອຍຈູລີກະເອົາໄປໃຫ້ລູກປ້າວອນຫັ້ນ ແລ້ວກະຍັງຢູ່ໃນຖົງຫັ້ນ ຍັງຫຼາຍຢູ່ພີ່ນ້ອງເອີຍ ຊ່ຳຊິແຈກ ບັດເຮົາໄປແຈກນະ ເຮົາກະເບິ່ງໄປວ່າໂຕໃດສົມຄວນແຈກ ສົມຄວນບໍ່ແຈກຫັ້ນນະ. ຜູ້ທີ່ບໍ່ອິດສາເຮົາ ອັນນີ້ນະ ເພິ່ນກະຊ່ອຍອຸດໜູນເຮົາ ຜູ້ທີ່ເພິ່ນບໍ່ຢາກເຫັນເຮົາອັນບໍ່ມີຕີນມີມືນະ ເວົ້າງ່າຍໆ ເພິ່ນຢາກເຫັນເຮົາມີອະນາຄົດ ມີຕີນມີມື. ຜູ້ທີ່ບໍ່ຢາກໃຫ້ເຮົາມີຕີນມີມື ລໍຖ້າແຕ່ຫົວຂວັນ ຖ້າຢຽບ ຖ້າຊ້ຳເຕີມ. ເຫັນເຮົາໄປຖ່າຍຄລິບຢູ່ບ່ອນໃດ ມີແຕ່ວ່າຈອບດ່າກໍມີ. ເຮົານີ້ບໍ່ມີຄວາມສາມາດໄປທຽບຊ່ອງໃຫຍ່ເພິ່ນໄດ້ດອກພີ່ນ້ອງເອີຍ. ຊ່ອງໃຫຍ່ເພິ່ນນະກໍອີກແບບໜຶ່ງ ເປັນໄດ້ຈັ່ງວ່າອີກແບບໜຶ່ງ. ທາງຊ່ອງໃຫຍ່ເພິ່ນນະ ເພິ່ນມີຄົບເບິດແລ້ວ ລົດລາງພາຫະນະ ເງິນທອງ ເດີນທາງໄປທາງໃດກໍເຕີມນ້ຳເມືອກນ້ຳມັນ. ອັນນີ້ອີກຢ່າງ ກ່ອນເຮົາຊິໄປແຈກນີ້ກະ ອ້າຍສົມປະດິດເພິ່ນກະໃຫ້ເຕີມນ້ຳມັນຢູ່ ແຕ່ວ່າເຮົາໄປເຕີມໄປຫຼາຍເທື່ອແລ້ວ ວ່າຊິໄປແຈກ ແຕ່ໄປຂຶ້ນທາງນີ້ ມັນລະເຂົ້າບ້ານໝູ່ບ້ານນັ້ນບໍ່ໄດ້ ມື້ນັ້ນນະໄປໄກ ກະໄດ້ຄືນມາຊື່ໆ ບໍ່ໄດ້ແຈກພີ່ນ້ອງເອີຍ. ມັນລົດເຮົາເຂົ້າບໍ່ໄດ້ ມັນບໍ່ສູງລົດເຮົາຫັ້ນ. ດຽວຫາເງິນຫາຄຳໄດ້ກ່ອນ ຊິຍົກສູງຂຶ້ນ ຈັ່ງລຸຍໄດ້ເຕັມທີ່ ລົດກໍໄດ້ ຜ່ອນແດ່. ຄັນຊິບໍ່ ຄັນຢູ່ດີມີແຮງ ບ່າວບອດຊິ ສັນຍາວ່າຊິສູ້. ເບິ່ງຊິໂທຫາຖາມບ່າວຈິດເບິ່ງກ່ອນພີ່ນ້ອງເອີຍ. ແມ່ນອີ່ຫຼີ ລາວດາວລົດອອກມານີ້ ລາວດາວລົດອອກມາ ບ່າວຈິດກັບສາວມີນານີ້ ລາວເອົາດາວອອກມາອວດບໍ່ ຫຼືວ່າໃດນະ? ລາວດາວອອກມາອ້າງຄົນເພື່ອອວດວ່າຕົວເອງລ່ຳເອງລວຍບໍ່? ຊິຖາມລາວເບິ່ງຄວາມຮູ້ສຶກຂອງລາວ ຫຼືວ່າດາວດ້ວຍຄວາມຕົວເອງບໍ່ມີນີ້ ຢາກໄດ້ມາແລ່ນວຽກແລ່ນງານຄືກັນນີ້. ໂທຫາບ່າວຈິດກັນເລີຍພີ່ນ້ອງ. ເອົາ ພີ່ນ້ອງເອີຍ ທາງເຮົາກໍໄດ້ໂທຄຸຍກັບບ່າວຈິດ ໝູ່ເພື່ອນເນາະ ເພິ່ນກໍໃຫ້ກຳລັງໃຈເຮົາ ໝູ່ເພື່ອນຄືກັນ ກໍໃຫ້ກຳລັງໃຈມາສູ້ຕໍ່ພີ່ນ້ອງ ຈັກເລັກຈັກນ້ອຍເນາະ. ກໍບໍ່ເປັນຫຍັງພີ່ນ້ອງເອີຍ ຊີວິດເຮົາ ເຮົາກໍຕ້ອງສູ້ ເຮົາຕ້ອງຢືນດ້ວຍລຳແຂ້ງຂອງຕົວເອງພີ່ນ້ອງເອີຍ ແລະ ຄອບຄົວຂອງເຮົາ. ອີກຢ່າງພໍ່ເຮົາກໍບໍ່ມີແລ້ວ ເຫຼືອແຕ່ແມ່ເຮົາກໍໄດ້ພີ່ນ້ອງເອີຍ. ພໍ່ແມ່ເມຍແຮງບໍ່ມີຕັ້ງແຕ່ອາຍຸ 10 ປີພີ່ນ້ອງ 9 ປີອາຍຸເມຍ ພໍ່ແມ່ເພິ່ນຕາຍຈາກ ບ່າວບອດກໍເລີຍຄິດຮັກແພງເພິ່ນ ລະເອົາເພິ່ນມາຢູ່ນຳບ້ານໂຕເອງພີ່ນ້ອງ ມາປຸກເຮືອນປຸກຊານຢູ່ບ້ານໂຕເອງພີ້ລະ. ເຮົາຕ້ອງຢືນດ້ວຍລຳແຂ້ງໂຕເອງ ແລະ ຄອບຄົວ ບາດນີ້ຮັກແພງຄອບຄົວດີທີ່ສຸດພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງ ຄລິບນີ້ກໍຊິໄດ້ຈົບຄລິບສ່ຳນີ້ແຫຼະເນາະ. ທາງບ່າວບອດກໍຊິພະຍາຍາມສູ້ຕໍ່ໄປພີ່ນ້ອງເອີຍ. ແນວໃດກໍຝາກພີ່ນ້ອງ FC ຜູ້ທີ່ຍັງຮັກແພງ ຜູ້ທີ່ບໍ່ຄອຍຖ້າຢຽບບ່າວບອດ ໃຫ້ກຳລັງໃຈພີ່ນ້ອງເອີຍ ແລະ ຂໍອວຍພອນໃຫ້ເພິ່ນຢູ່ດີມີແຮງ. ອ້າຍສົມປະດິດ ເພິ່ນຢູ່ຄຽງຂ້າງເຮົາ ເພິ່ນສະໜັບສະໜູນເຄື່ອງ ອ້າຍເອື້ອຍຈູລີ ແລ້ວກະແມ່ລິຊາ ແມ່ລິຊາພີ່ນ້ອງເອີຍ ເພິ່ນຢູ່ປະເທດນອກພຸ້ນລະ. ເພິ່ນກະໄດ້ສະໜັບສະໜູນໜ້າທີ່ການງານເຮົາປະຈຳພີ່ນ້ອງເອີຍ ຊື້ເຂົ້າຊື້ນ້ຳໃຫ້ປຶກກັບແມ່ລິຊາແຫຼະພີ່ນ້ອງເອີຍ ຊື້ເຄື່ອງຊື້ຂອງກະອ້າຍສົມປະດິດນຳເຮົາ ກະຍັງມີຢູ່ເດ້ພີ່ນ້ອງ ຜູ້ໃຫຍ່ເພິ່ນກະຍັງຮັກແພງເຮົາຢູ່ ເພິ່ນກະບໍ່ໄດ້ລັງກຽດເບິດທຸກຄົນດອກພີ່ນ້ອງເອີຍເນາະ. ເອົາ ໂອເຄ ບາດນີ້ຝາກກຳລັງໃຈ ກົດໄລກົດແຊ ເບິ່ງຄລິບເບິ່ງໂຄສະນາໃຫ້ຄືເກົ່າເດີພີ່ນ້ອງເດີ. ບາຍ ຜູ້ທີ່ຄອມເມັນ ເຮົາກະບໍ່ຄຽດບໍ່ຮ້າຍເພິ່ນດອກ ເພິ່ນອາດຊິລວຍແລ້ວ ເພິ່ນເລີຍຫາວ່າໃຫ້ຄົນທີ່ບໍ່ມີຄືເຮົາ. ຄັນເຮົາມີມື້ໃດເຮົາຊິໄປຖອກລົດນີ້ ເຮົາບໍ່ມີກະຄືວ່າແຫຼະ ເພິ່ນມາເອົາ. ຄົນຄົນໜຶ່ງສ້າງຕົນພີ່ນ້ອງເອີຍ ຄືເຮົານີ້ສ້າງຕົວສ້າງຕົນ ຊື້ອັນໜຶ່ງພັດວິດອັນໜຶ່ງ ຫາເງິນມາໄດ້ບັດພີ່ນ້ອງເອີຍ ເອົາໄປໃຊ້ຕົວໜຶ່ງພັດວິດອັນໜຶ່ງ ມັນຫາບໍ່ໄດ້ຫຼາຍບາດດຽວເດ້ ຄືເຈົ້າຂອງບໍລິສັດເຂົາ ຫາໄດ້ 10 ກິນ 10 ຫາໄດ້ 10 20 ບັດກິນ 20 ເລີຍບໍ່ມີຄືໝູ່ບ້ານເມືອງ ເລີຍ FC ຄອມເມັນວ່າອວດລ່ຳອວດລວຍ ເຮືອນເຮົາກໍທາສີຂຽວງາມ ສ່ຳເຮືອນທ່ານໝໍ ກະໂລເຮົາກໍປູ ຄືເຫັນນີ້ລະພີ່ນ້ອງເອີຍ. ຢ່າຕໍ່ວ່າບ່າວບອດເລີຍ ບ່າວບອດກໍບໍ່ລວຍດອກ ເວົ້າຕາມຄວາມຈິງກໍໄດ້ ພໍມີຢູ່ມີກິນ ພໍລ້ຽງຄອບຄົວໄດ້ ພີ່ນ້ອງເອີຍ. ພໍແຕ່ລ້ຽງຄອບຄົວ ຈຸນເຈືອຄອບຄົວ ພາລູກພາເຕົ້າກິນເຂົ້າແຕ່ລະມື້ໄດ້ ບໍ່ໄດ້ອວດລ່ຳອວດລວຍຄື FC ວ່າດອກເນາະ. ເຮັດອັນໃດບໍ່ເຂົ້າຫູເຂົ້າຕາກໍຂໍໂທດຂໍອະໄພນຳເດີພີ່ນ້ອງເນາະ. ບ່າວບອດກໍຊິພະຍາຍາມປັບປຸງຕົວເອງພີ່ນ້ອງເອີຍ. ໂອເຄພີ່ນ້ອງ ເວົ້າຫຼາຍນິດໜຶ່ງ ບາຍບາຍ ສະບາຍດີເດີ.